ໃສ່ນໍເນາະ. ໂອ້ ໄຟດອກດຽວພີ່ນ້ອງເອີຍ ຈັ່ງພໍຈັ່ງບໍ່ມືດເນາະ. ໂອ້ຍ ໂດຍ ໂດຍ. ໂທ້ ພໍ່ລຸງຕຸງນັ່ງ. ພີ່ນ້ອງເອີຍ ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ ຍິນດີ ຍິນດີ. ບໍ່ໄດ້ກາງມຸ້ງບໍ່? ຮະ? ບໍ່ໄດ້ກາງມຸ້ງບໍ່? ບໍ່ໄດ້ກາງ ໃນມຸ້ງກໍບໍ່ໄດ້ຄ່ອຍມີປານໃດ. ໂອ້ ຫ້ອງນ້ຳເນາະ. ແມ່ນໆ ຢ້ານວ່າໝູ່ຍ່າເຂົາຈະອອກ. ໂອ້ ອັນນີ້ຫ້ອງນ້ຳ. ໂອ້ ສະອາດເດ້. ໂດຍ. ມາບໍ່ໄດ້ຫ້ອງນ້ຳນີ້ ປິດໜ້າໃສ່ກັນບໍ່? ໂອ້ ງາມ ງາມ ງາມ. ໂຖສ້ວມຝັ່ງນີ້ກໍມີ. ຄັນວ່າປວດທ້ອງພ້ອມກັນກະ ຄັນບໍ່ອາຍກັນກໍບໍ່ເປັນຫຍັງ ເຂົ້າພ້ອມກັນ. ນັ່ງຢູ່ຫັ້ນຜູ້ໜຶ່ງ. ນັ່ງຢູ່ນີ້ຜູ້ໜຶ່ງ. ອໍ ເອົາ ເຈົ້າໄປນັ່ງຢູ່ ຂ້ອຍຊິນອງນັ່ງຕົງນີ້. ຊິ ເຈົ້າເຮັດຊັ້ນ ຂ້ອຍເຮັດຊິ. ກະດຽວ. ມາແລ້ວ ມາແລ້ວ. ລຸງເຮັດອັນນີ້ໃຫ້ກິນໄດ້ບໍ່? ມັນຊິຍາກຫຍັງຕິ. ໃສວ່າບັກຊຽງມັນຕາຍແລ້ວ. ໂຈນບັ້ງໄຟ. ໂຈນບັ້ງໄຟໄດ້ນີ້. ອຶບ ໂອ້ຍ. ອ່ະເນາະ ໂອເຄພີ່ນ້ອງເອີຍ ຕອນນີ້ທາງບ່າວຈັນກະໄດ້ມາຮອດຈອດເຖິງເນາະ ບ້ານເຊົ່າຫ້ອງແຖວພີ່ນ້ອງເອີຍເນາະ. ທາງເຖົ້າລຸງເຮີມເນາະ ເພິ່ນໄດ້ມາເຊົ່າບ້ານ ເປັນບ້ານຫຼັງພີ່ນ້ອງເອີຍເນາະ. ກະເຄີຍມາກິນເຂົ້າກິນນ້ຳນຳເພິ່ນຫຼາຍຄັ້ງແລ້ວແຫຼະເນາະ ແຕ່ວ່າບໍ່ໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຈັກເທື່ອ. ມື້ນີ້ບໍ່ແມ່ນມາຖ່າຍທຳໄດ້ມື້ນີ້ພີ່ນ້ອງເນາະ ມາຂໍຊົນເຊົານຳເພິ່ນ. ບໍ່ໄຫວພີ່ນ້ອງເອີຍ ວ່າຈັນກໍໄດ້ເນາະ. ຈ່າຍຄ່າຫ້ອງແຕ່ລະລອບຂຶ້ນມາ 10 ມື້ກະ 2 ລ້ານເນາະ 5 ມື້ກະລ້ານແຫຼະພີ່ນ້ອງເອີຍ ຈັກຄ່າກິນຄ່າຢາກອີກເນາະ. ມື້ນີ້ກໍເລີຍເນາະ ຂໍມາພັກມາເຊົາກັບບ່າວເຄີຍຫຼ້າເພິ່ນນຳພີ່ນ້ອງເອີຍ ຊື້ຜ້າຫົ່ມເນາະ ແລ້ວກໍໝອນ ນອນນຳກັນເຮົາສອງຄົນ. ໂດຍ. ເນາະ ເອົານຳກັນກ່ອນຄືນແລກ ດຽວຄືນຕໍ່ໄປຈັ່ງວ່າກັນໃໝ່. ໂດຍ. ເນາະ ເບິດເງິນຊື້ຜ້າຫົ່ມພີ່ນ້ອງເອີຍ ກະເບິດໄປ ໂອ້ ເກືອບ 1,000 ກວ່າບາດເລີຍ 1,000 ກວ່າບາດ. ເມື່ອກີ້ນີ້ຜ້າທີ່ນອນ ທີ່ນອນປິກນິກກັບອັນໝອນຍາວອັນໜຶ່ງເນາະ ແລ້ວກະຜ້າຫົ່ມ ຫົ່ມກັນເນາະ. ໂດຍ. ເອົາສ່ຳນີ້ກ່ອນມື້ນີ້ພີ່ນ້ອງເອີຍ. ອ່ະ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນແລງໆ ມື້ນີ້ທາງບ່າວຈັນມາປ່ຽນມິຕິໃໝ່ພີ່ນ້ອງເອີຍ ຂຶ້ນມາເໜືອແຕ່ລະລອບເຮົາບໍ່ເຄີຍມີແບບຊີ້ເນາະ. ມື້ນີ້ຊິມາເຕົ້າມາໂຮມນອນນຳກັນ ນອນທາງນອກແຫຼະ ເຮົາມີອັນວ່າເຕັນພີ່ນ້ອງເອີຍ ມີເຕັນແດ່ ເຕັນເອົາມາຮຽບຮ້ອຍ ຕັ້ງແຕ່ແມ່ນ້ອງເຊີຕຽມໃຫ້ແຕ່ເຊົ້າພຸ້ນແຫຼະເນາະ ກັບຜ້າຫົ່ມຜ້າແພ ສາດໝອນໝອນມຸ້ງເນາະ ຢາສີພົງສີພັນຫຍັງຄົບເບິດແຫຼະເນາະມື້ນີ້. ເອົ້າ ພີ່ນ້ອງເອີຍ ເຂົ້າມາທັກມາທາຍເບິ່ງ ຄືຊິມືດໆແທ້ເນາະ ເຮືອນເພິ່ນເນາະ. ໂອ້ ໄຟໜ້າບ້ານ ໄຟເພິ່ນຍັງບໍ່ທັນໄດ້ເຂົ້າລະບົບປານໃດພີ່ນ້ອງເອີຍເນາະ ຄ່ອຍເປັນຄ່ອຍໄປວ່າຊັ້ນຊະ. ເອົ້າ ຈັ່ງໃດກໍດຽວ ເອົາ ເຈົ້າເອົາໂຕນີ້ ເອົາ ຊ່ອຍກັນ ດຽວເຮົາຈຶ່ງມາເອົາອັນນັ້ນ ປຶບ ດຽວເຮົາຈຶ່ງມາເອົາອັນເຕັນເຮົາເນາະ. ໂທ້ ໃສ່ນໍເນາະ. ໂອ້ ໄຟດອກດຽວພີ່ນ້ອງເອີຍ ຈັ່ງພໍຈັ່ງບໍ່ມືດເນາະ. ໂອ້ຍ ໂດຍ ໂດຍ. ໂທ້ ພໍ່ລຸງຕຸງນັ່ງ. ພີ່ນ້ອງເອີຍ ໂດຍ ສະບາຍດີເດີ. ສະບາຍດີ ສະບາຍດີ. ໂດຍ ໂດຍ ຍິນດີ ຍິນດີ ຍິນດີ. ເອົາໄວ້ ໄວ້ເຮືອນບໍ່? ບໍ່ແມ່ນໃດ ຂອງຂ້ອຍເດ້ນັ້ນ. ອ້າວ ກໍນຶກວ່າມາຝາກມາຕ້ອນ ບໍ່ໄດ້ແມ່ນບໍ່ນະ? ບໍ່ແລ້ວ ເອົາມາໃນນີ້ຄືມາຝາກມາຕ້ອນເນາະ ແລ້ວກໍເອົາມາປະກອບ ເອີ ມັນຂ້ອຍວ່າບຸນເດ້ນີ້. ໂອ້ຍ ໄປເລີຍ ໄປເລີຍ. ໂອ້ຍ ເມື່ອຍເດ້. ບໍ່ເຫັນບໍ່ ກະສຸ ນີ້ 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 ເອົາມາຂໍຊົນບາລະມີນຳແລ້ວ. ໂອ້ຍ ໂດຍ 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 ຊັ້ນວ່າ. ໂອ້ ເອົາ ວາງກ່ອນ ວາງກ່ອນ ພີ່ນ້ອງເອີຍເນາະ. ຝາກເນື້ອຝາກໂຕນຳລຸງແລ້ວບາດນີ້. ໂດຍ ໂດຍ ໄດ້ ໄດ້ ໄດ້. ກຳລັງເຮັດຫຍັງຢູ່ນີ້? ກຳລັງວ່າຊິຈຸໄຟ ວ່າຊິໜຶ້ງເຂົ້າວ່າ. ນ້ຳແຫຼະ. ໝູ່ພວກຄືວ່າໂທມາວ່າຊິແວະມາຫຼິ້ນນຳເດີວ່າ. ແມ່ນ ນຶກວ່າເພິ່ນແວະມາຫຼິ້ນ ນຶກວ່າຊິອັນວ່າ ຊື້ທີ່ນອນໝອນມຸ້ງມາໃຫ້ ບໍ່ແມ່ນ. ບໍ່ແມ່ນເດີເນາະ ມື້ນີ້ຕັ້ງມົກຕັ້ງໃຈ ຊື້ຜ້າຫົ່ມຜ້າແພມາປັກຫຼັກຢູ່ນີ້ໄດ໋ບາດນີ້. ໂດຍ ໂດຍ ເອົາ ມາຢູ່ນຳກັນມັນຈະອົບອຸ່ນຊັ້ນນະ. ແມ່ນ. ໂດຍ. ທີ່ຫຼັບທີ່ນອນກໍນອນນອກກໍໄດ້ດອກຂ້ອຍນະ. ໂອ້ຍ ບໍ່ເປັນຫຍັງ. ມີອັນ ນອນ ຂ້ອຍມີເຕັນມີຫຍັງມາຮຽບຮ້ອຍແລ້ວ. ມີເຕັນບໍ່? ແມ່ນ. ຄັກຢູ່ ຄັນວ່ານັ້ນ ມັນຢ້ານວ່າມັນຍຸງຫັ້ນແຫຼະ ບໍ່ແມ່ນຫຍັງດອກ. ພີ່ນ້ອງເອີຍ ມາແຕ່ລະຮອບກໍບໍ່ເຄີຍໄດ້ຖ່າຍທຳໃຫ້ພີ່ນ້ອງເບິ່ງເນາະ ມີແຕ່ມາຮ່ວມພາເຂົ້ານຳເພິ່ນ. ໂດຍ ມື້ນີ້ອາດຊິໄດ້ເຫັນກັນຍາວຢູ່ກັບບ້ານຫຼັງນີ້ວ່າຊັ້ນຊະ ພີ່ນ້ອງເອີຍ. ອັນນີ້ກໍເບິດເງິນກ່ອນມື້ນີ້ເນາະ ໃຫ້ບ່າວເຄີຍຫຼ້າໝຸ່ນລົມກິນ ເວົ້າບໍ່ສຸພາບໂພດແຫຼະ ເອົາຢ່າລະ ວ່າຊິໃຫ້ເພິ່ນດົມຕົດກ່ອນຈັກມື້ວ່າຊັ້ນຊະເນາະ ຢູ່ນຳກັນກ່ອນມື້ນີ້ ມື້ໜ້າໄດ້ເງິນກ່ອນຈັ່ງຊື້ໃໝ່ອີກເດີເຄີຍຫຼ້າເດີເນາະ. ເອົານອນປິກນິກໝ່ອງດຽວກັນ ເບິດພັນກວ່າບາດພຸ້ນເດ້ນີ້ຊື້. ແມ່ນ ຂອງແພງອີ່ຫຼີເດ້ພີ່ນ້ອງ ຍອມຮັບອີ່ຫຼີ ຂອງແພງອີ່ຫຼີ. ອໍ ອັນນີ້ໝອນຂ້າງ ໝອນດຽວນີ້ແຫຼະ. ຫໍ່ຊະກວ່າບໍ່ຈະ ນອນອັນດຽວ ນອນສອງຄົນເດ້. ໂອ້ ໝອນນີ້ຊິເອົາໂຕນີ້ປູ ເອົາໂຕນີ້ນອນໝູນແບບຍາວເລີຍ. ໂອ້ຍ ຂ້ອຍກໍມີຢູ່ຫັ້ນ ມີຢູ່. ແມ່ນວ່າໝູ່ພວກມາແຫຼະ ມີໝ່ອງຫຼັບໝ່ອງນອນ ຂ້ອຍກໍປູໄວ້ຢູ່. ວ່າຈະມາແຕ່ເຮືອນກໍລືມໝອນ ມາຈະມາອີກ ລືມ ລືມ ມີຢູ່ ຢູ່ ໄດ້ຢູ່ ໄດ້ຢູ່. ດຽວຄ່ອຍເປັນຄ່ອຍໄປເນາະ ໄປເບິ່ງ. ໂດຍ ແມ່ນໆ ເຂົ້າມາເບິ່ງຂ້າງໃນກ່ອນໄປ ພີ່ນ້ອງເອີຍ ເນາະ. ເຈົ້າ ເຈົ້າ ເນາະ ເບິ່ງກ່ອນເດີ ເຂົ້າເບິ່ງ ໂທ້ ເນາະ ໂອ້ ຫາກໍມາຮອດ ພີ່ນ້ອງເອີຍ ເນາະ. ໂອ້ ນີ້ບໍ່ ຂອງຂ້ອຍນະບໍ່ນີ້ເນາະ. ເຈົ້າຊິເລືອກວ່າເຈົ້າຊິນອນທາງນີ້ ຫຼືວ່າຊິນອນໝ່ອງນັ້ນກໍໄດ້ ແຕ່ວ່າທາງນັ້ນກໍຢ້ານວ່າສຽງລົດມັນດັງ ໃກ້ໂພດເນາະ. ສຽງລົດມັນດັງ ກໍຢ້ານວ່າເຈົ້ານອນບໍ່ຄັກປານໃດກໍ ເພາະວ່າຂ້ອຍ ເວລາຂ້ອຍມາແຕ່ຖ່າຍຄລິບຖ່າຍຫຍັງ ກໍຂ້ອຍມານອນຫຼິ້ນຢູ່ນີ້. ໂອ້ ໝູ່ພວກມາກໍມານັ່ງມາຊົມມາແຊວກັນ ນັ່ງຊຸມຢູ່ນີ້ເນາະ ກາງຄືນມາ. ມັນເລີ່ມລົງໂຕແລ້ວ ເອົາງ່າຍໆຊະ ດຽວສຽງກ້ອງ ບໍ່ ໄດ້ຢູ່ ໄດ້ຢູ່ ບໍ່ເປັນຫຍັງ ຂ້ອຍມັກກ້ອງນີ້ແຫຼະ. ບໍ່ ມັນສຽງມັນເຂົ້າໂທລະສັບເດ້ ພີ່ນ້ອງວ່າຄືຢູ່ລຳໂພງແທ້ ຊິວ່າແຫຼະ. ນີ້ພີ່ນ້ອງເອີຍ ໂອ້ ເນາະ ມາ ມາ ມາ. ແຕ່ວ່າເຮົາຢູ່ກັນກໍຫຼາຍຄົນ ກໍບັດທີນີ້ມັນຊື້ກຸນແຈມາ ມັນມີດອກສອງດອກ ມີແຕ່ໄປປ້ຳເອົາ. ບໍ່ເປັນຫຍັງດອກ ເຮົາໃຫ້ຜູ້ດຽວຄຸມກໍໄດ້ ໂຕຂອງນັ້ນນະ ເຮົາອອກແລ້ວ ອອກ. ຢາກມາກ່ອນໄດ້ຄລິບຫຼາຍແລ້ວວ່າ ເມືອຕັດຄລິບນອນກ່ອນວ່າ ກໍໂທຫາກັນເນາະ. ນັ່ງພຸ້ນແຫຼະ ນັ່ງຂ້າງນອກຖ້າ. ສາດກໍບໍ່ໄດ້ມີປູ ມີເສື້ອເຄິ່ງດຽວສາດ. ໂອ້ ນີ້ ນີ້ ມື້ແລງເນາະ ເຄີຍຫຼ້າເຮົາສອງຄົນ ນີ້ເນາະ. ໄດ້ແລ້ວພີ່ນ້ອງ. ແຕ່ວ່ານອນເຄີຍຫຼ້າກໍຄົນຂີ້ຢ້ານຜີຄືເຈົ້າກໍຄັກຢູ່. ແມ່ນ ຂ້ອຍນອນນຳລາວເລື້ອຍຢູ່. ລາວກົນ ບໍ່ແມ່ນຫຍັງເນາະ ລາວກົນ. ໂອ້ຍ ຂ້ອຍແຮງເກັ່ງ. ມາແລ້ວບໍ່ຊຸມື້ນີ້ນະ? ໂອ້ຍ ມາແຕ່ດົນນີ້ແຫຼະ ມາຈົນຊິເມືອແລ້ວ. ນອນຕົກກັນຕຽງເລີຍ. ແຂ່ງກັນໂລດກັບຂ້ອຍນະ ເນາະ ກັບເລື່ອງກົນນີ້ ຂ້ອຍບໍ່ຍອມໃຜພີ່ນ້ອງເອີຍເນາະ. ມີແຕ່ໝູ່ເວົ້າລຸງເດ້ພີ່ນ້ອງເອີຍ ວ່າລຸງນອນຫຼັບໄວແຫຼະ ກົນສູ່ໝູ່ຟັງ ຂ້ອຍວ່າ ມື້ໃດຊຸມເຈົ້ານອນໄວເດ້ສາວ ຊຸມເຈົ້າຍັງໃສ່ຕວດ ຂ້ອຍວ່າ ບໍ່ເບິ່ງມັນມາຂະໜາດວ່າຢູ່ໃນຫ້ອງພຸ້ນແທ້ໆ ຍັງກຶກກາກກຶກກາກຢູ່. ເອົາ ພີ່ນ້ອງເອີຍ ມື້ນີ້ເນາະ ມາເບິ່ງ ແຕ່ວ່າໄຟເນາະ ລຸງເນາະ. ໂດຍ ໄຟນີ້ແຫຼະ ດຽວເຮົາຄ່ອຍຊ່ອຍກັນເທື່ອລະເລັກເທື່ອລະໜ້ອຍ. ແຕ່ເຮົາກໍຕໍ່ພ່ວງເອົາກໍໄດ້ວ່າຊັ້ນນະ. ປັດຈຸບັນດອກນອກພຸ້ນນະ ເຮົາຕໍ່ສາຍດຽວກ່ອນ ແລ້ວເຮົາຈັ່ງພ່ວງກັນ. ພ່ວງອອກໄປໃສ່ ແຕ່ສົມມຸດວ່າ ແຕ່ວ່າດອກດຽວມັນກໍເອົາຢູ່ດອກ ແຕ່ວ່າຄັນເຮົາມັນຢູ່ກາງນະ. ແຕ່ນີ້ມັນ ຂ້ອຍມັນແຂນໄວ້ຢູ່ນີ້ ມັນໃກ້ ມັນກໍເລີຍແຄບ ມຸມແຄບ. ແມ່ນ ມັນບໍ່ມີບັນໄດເຫຼັກຂຶ້ນ ເຮົາກໍເລີຍປະໄວ້ຂ້າງຫັ້ນ ເຫັນບໍ່ ສະດອກໄຟແລ້ວມັນກໍເປັນເນາະ ບາງເທື່ອໝູ່ພວກມາກໍມັນອັດຕະໂນມັດໄດ້ນີ້ໄດ໋. ຍັງບໍ່ໄດ້ໃສ່ ຍັງບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງໄດ້ນີ້ພີ່ນ້ອງ. ອັດຕະໂນມັດໄດ້ວ່າຈັ່ງໃດ? ຮະ? ມັນອັດຕະໂນມັດໄດ້ນີ້ນະ. ເປັນໄດ້ຄືວ່າຊັ້ນ? ອ້າວ ສົມມຸດວ່າຂ້ອຍຢາກຮຸ່ງພີ້ ຂ້ອຍກໍຍ້າຍມາພີ້. ໂອ້ ສົມມຸດວ່າຢາກນອນນີ້ກໍຍ້າຍມານີ້. ນີ້ພີ່ນ້ອງ ນີ້ແນ່ນະ ໄດ້ຢູ່ສ່ຳນີ້. ຄັນນອນຜູ້ດຽວກໍຍ້າຍໄປພຸ້ນ. ເປັນຫຍັງຈະຍ້າຍພຸ້ນ ຜູ້ບອກ ເອົ້າ ຢ້ານເດ້ ບາງເທື່ອ ມັນມືດເນາະ ມືດ ອັນນີ້ຫ້ອງເຈົ້າບໍ່? ໂດຍ ອັນນີ້ຫ້ອງລຸງ ໂຕນີ້ນະ ມາເບິ່ງ ມາພີ່ນ້ອງ ມາເບິ່ງ. ຂໍໂທດຫຼາຍໆ ບໍ່ເປັນລະບຽບຮຽບຮ້ອຍປານໃດນະ. ໂດຍ ນີ້ແຫຼະ. ເອົາ ບໍ່ໄດ້ກາງມຸ້ງບໍ່? ຮະ? ບໍ່ໄດ້ກາງມຸ້ງບໍ່? ບໍ່ໄດ້ກາງ ຍຸງກໍບໍ່ໄດ້ຄ່ອຍມີປານໃດ. ໂອ້ ບໍ່ຄ່ອຍມີຍຸງປານໃດພີ່ນ້ອງເອີຍ ຕອນນີ້ມັນ ເນາະ ຄືຊິອຸ່ນຄັກຢູ່ພີ່ນ້ອງເອີຍ. ໂດຍ ເນາະ ບໍ່ໄດ້ໃຊ້ພັດລົມເນາະຊ່ວງນີ້ເນາະ. ຍັງບໍ່ໄດ້ໃຊ້ ເພາະວ່າຍັງບໍ່ມີເງິນຊື້ເດ້. ເອົາ ໂອເຄ ໂອເຄ ໂດຍ ເນາະ ເອົາມາເບິ່ງໝ່ອງນອນລາວພີ່ນ້ອງເອີຍ. ໝ່ອງນອນອັນນີ້ແຫຼະ. ອັນນັ້ນທາງຫ້ອງນອນບ່າວບຸນເພິ່ນທາງໃນພຸ້ນເນາະ. ໂດຍ ຫ້ອງນອນບ່າວບຸນ. ເພິ່ນເປັນຫ້ອງສ່ວນໂຕ ບໍ່ກ້າໄປດອກ ບໍ່ກ້າເຂົ້າໄປ. ຫ້ອງນ້ຳເດ້ ມີບໍ່ລຸງ? ມີ ເອົາມາພີ້ ຫ້ອງນ້ຳລວມມິດເດ້ນີ້. ໂອ້ຍ ຫ້ອງນ້ຳລວມ. ເວົ້າງ່າຍໆ ມານອນນີ້ກໍໄດ້ນີ້ເນາະ. ນອນໄດ້ຢູ່ ແຕ່ວ່າ ຫ້ອງບັກໃຫຍ່ ຜ່ານເນາະ ຍ່າງອອກເດ້. ຜ່ານເຂົ້າຫ້ອງນົງຫ້ອງນ້ຳເນາະ. ແມ່ນໆ ຍ່າງເຂົ້າຍ່າງອອກ. ໂອ້ ອັນນີ້ຫ້ອງນ້ຳ. ໂອ້ ສະອາດເດ້. ໂດຍ. ມາບໍ່ໄດ້ຫ້ອງນ້ຳນີ້ ປິ່ນໜ້າໃສ່ກັນບໍ່? ໂອ້ ງາມໆໆ. ໂຖສ້ວມຝັ່ງນີ້ກໍມີ. ຄັນວ່າປວດທ້ອງພ້ອມກັນກະ ຄັນບໍ່ອາຍກັນກໍບໍ່ເປັນຫຍັງ ເຂົ້າພ້ອມກັນ. ນັ່ງຢູ່ຫັ້ນຜູ້ໜຶ່ງ. ນັ່ງຢູ່ນີ້ຜູ້ໜຶ່ງ. ອໍ ເອົາ ເຈົ້າໄປນັ່ງຢູ່ ຂ້ອຍຊິລອງນັ່ງຕົວນີ້. ຊິ ເຈົ້າເຮັດຊັ້ນ ຂ້ອຍເຮັດຊີ້. ກະດຽວບໍ່ເຫັນໜ້າກັນ ໂທລະສັບເອົາ. ຄັນວ່າຂອງໃຜອອກກ່ອນກໍໄດ້ປຽບແດ່ ມັນກິນຂອງໃຜຊິມາກ່ອນ. ຕາຍດອກ ກໍເຮັດບໍ່ໄຫວ. ເນາະ ໂອເຄ. ສະອາດສະອ້ານຢູ່ ພໍຢູ່ເນາະ ອາຈານເນາະ. ແມ່ນໆ ນີ້ພື້ນໄຟໄດ້ເສັ້ນໃຫຍ່ຢ່າງດີ ພີ່ນ້ອງ ເພິ່ນແລ່ນໄປຈຸດນັ້ນຈຸດນີ້ເນາະ ມີແຕ່ເຮົາເພີ່ມດອກຟືນດອກໄຟ ຢາກໃຫ້ມັນສະຫວ່າງກວ່ານີ້. ແມ່ນໆ ເຖິງວ່າເຮົາອັນມີເວລາກໍຊື້ດອກຍາວມາຕໍ່ ກໍມັນກໍຊິຮຸ່ງ ມັນກໍຊິສະຫວ່າງກວ່ານີ້. ເອົາງ່າຍວ່າມັນລົງໂຕ ເຮົາຢູ່ ເຮົາຕ້ອງຮັກສາເອົາເອງ ພີ່ນ້ອງ. ແມ່ນໆ ໂອ້ ໂອເຄເລີຍ ພີ່ນ້ອງເອີຍ. ອັນລຸງ ອັນຂໍຖາມອີກແດ່ເນາະ ອັນນີ້ນັ້ນມັນມີໄລຍະເວລາບໍ່? ເວລາເຮົາເຊົ່ານຳເພິ່ນນີ້ນະ ຢ້ານວ່າເທົ່ານັ້ນເດືອນ ເທົ່ານີ້ເດືອນ ເຈົ້າຕ້ອງອອກເດີ ຈັ່ງຊັ້ນຈັ່ງຊີ້ນະ ມັນມີ ບໍ່? ເພິ່ນບໍ່ໄດ້ບອກ ເພາະວ່າເຮືອນເອື້ອຍເພິ່ນນະມັນມີຫຼາຍຫຼັງ. ອັນນີ້ນະເປັນເຮືອນກົກເຮືອນເຄົ້າລາວ ລາວຢູ່ກັບພໍ່ກັບແມ່ລາວແຕ່ກີ້ເນາະ ຢູ່ກັບພໍ່ກັບແມ່ລາວແຫຼະ ບັດນີ້ແຫຼະ ລູກເຕົ້າລາວກໍເພິ່ນອອກເຮືອນໃຜເຮືອນມັນແຫຼະ. ເຂົາເຈົ້າມີເຮືອນມີຊານກັນເບິດແຫຼະ. ເຈົ້າຂອງເຮືອນຫຼັງນີ້ທີ່ເພິ່ນໄປຢູ່ກັບພໍ່ກັບແມ່ເພິ່ນນັ້ນ ເພິ່ນມີເຮືອນຢູ່ສາມຫຼັງ. ສາມຫຼັງແລ້ວ ຕອນແລກເພິ່ນໃຫ້ພໍ່ກັບແມ່ເພິ່ນຢູ່ນີ້. ແຕ່ລາວເຖົ້າ ເວົ້າງ່າຍຊະ ລາວເຖົ້າ ລາວເວົ້າງ່າຍວ່າລາວໄປມາກໍບໍ່ສະດວກແລ້ວລະ ລາວກໍເລີຍເອົາພໍ່ກັບແມ່ລາວນະເຂົ້າໄປຢູ່ໃນຂ້າງເຮືອນເອື້ອຍອາລົມດີຫັ້ນ. ຢູ່ຫັ້ນແຫຼະ ບັດນີ້ແຫຼະ. ນີ້ກໍເປັນບ້ານເຊົ່າບາດນີ້. ອັນນີ້ກໍລາວປ່ອຍຖິ້ມວ່າງໄວ້ເລີຍ ເວົ້າງ່າຍຊະ ຄັນສົມມຸດວ່າເຮົາຊິເຊົ່າຈັກປີຈັກປີກໍ ວ່າກັນ. ຢູ່ນຳຫັ້ນເລີຍ ມີແຕ່ວ່າຄັນນັ້ນກໍ ຄັນເຮົາຢ້ານບໍ່ໝັ້ນໃຈ ຢ້ານເພິ່ນໄລ່ອອກ ມັນ ຖາມເບິ່ງອີກກໍໄດ້ເນາະ. ແມ່ນ ເຮົາຕ້ອງຖາມວ່າ ອັນວ່າເພິ່ນບໍ່ໄດ້ໄລ່ໄດ້ຫຍັງບໍ່ ກໍຄັນວ່າເພິ່ນບໍ່ໄດ້ໃຊ້ເຮືອນໃຊ້ຊານ ກໍເຮົາກໍອັນນີ້ໄປເລີຍນະ ວ່າຈັ່ງວ່າ ຄັນຢາກໃຫ້ມັນດີໆ ກໍມັນຕ້ອງປີຕໍ່ປີແຮ່ງດີ ພີ່ນ້ອງເອີຍ. ແມ່ນ ແບບວ່າ ຢ້ານວ່າເນາະ ຢ້ານວ່າເຮົາມາປັກຫຼັກປັກຖານ ໂດຍ ເກີດເພິ່ນຂະມັງຄັງຄາ ແລ້ວເພິ່ນຢາກມາຢູ່ຊີ້ນະ ເຮົາກໍຕ້ອງອອກກະທັນຫັນຊີ້ນະ ມັນ ໂດຍ ກໍຕ້ອງຖາມເອື້ອຍອາລົມດີເທື່ອໜຶ່ງ ແຕ່ວ່າລາວບໍ່ມີບັນຫາ ລາວບອກເຮືອນນີ້ຖິ້ມໄວ້ຫຼາຍປີແລ້ວ ຕັ້ງແຕ່ພໍ່ກັບແມ່ລາວອອກໄປ ກໍມີແຕ່ພວກລົດຫຼຸດ ພວກເກັບກູ້ລະເບີດມາເຊົ່າ. ອັນນີ້ລະແຄ່ຖາມເບິ່ງຊື່ດອກ ພີ່ນ້ອງເອີຍເນາະ ເທື່ອເນາະ ເປັນແນວທາງໃຫ້ເຮົາຄິດອັນນັ້ນໄວ້ກັນນະ. ແມ່ນໆ ມັນກັນເຮົາໄວ້ແຮ່ງດີນະ ວ່າງ່າຍຊະ. ສົມມຸດວ່າເຮົາຢູ່ມັນຄຸ້ນມັນເຄີຍແລ້ວໂລດ ຢູ່ມື້ດີຄືນດີ ບັດລູກເຕົ້າ ຫຼືວ່າອັນຍາດຕິພີ່ນ້ອງ ປະລູກປະຜົວມາໃຫ້ຢູ່ ມາຢູ່ພີ້ໂລດ ໄລ່ເຮົາອອກເລີຍເນາະ. ເອີ ແມ່ນແລ້ວ ພີ່ນ້ອງເອີຍເນາະ ກໍຖາມເບິ່ງຫັ້ນນະ ຖາມເບິ່ງ. ຂ້ອຍກໍ ຍັງບໍ່ໄດ້ຄິດໂຕນີ້ເນາະ. ຂ້ອຍຄິດວ່າຕອນແລກວ່າ ເຮົາເວົ້າຂໍໂທດນຳ ຄິດວ່າຄັນວ່າຢ້ານໝູ່ຢ້ານພວກບໍ່ມານຳຊີ້ນະ ພີ່ນ້ອງເອີຍ. ມາລອງເບິ່ງ ມາລອງເບິ່ງເດືອນຕໍ່ເດືອນກ່ອນຫັ້ນນະ. ຄັນວ່າສົມມຸດວ່າມາຢູ່ກັນຫຼາຍຄົນ ເຮົາມາຢູ່ເປັນຄອບຄົວໃຫຍ່ ແບບວ່າຢູ່ນຳໝູ່ນຳພວກ ຢູ່ນຳກັນ ຫຼັກປັກຖານ ກະຊິຖາມເອື້ອຍລາວອີກເທື່ອໜຶ່ງ. ຖາມເບິ່ງອີກເນາະ. ຖາມເອື້ອຍລາວວ່າ ໃຫ້ເອື້ອຍລາວໂທຖາມວ່າ ມັນມີເວລາບໍ່ເນາະ. ແມ່ນ ຄືທາງທີມງານຊິເຊົ່າແລ້ວ ມັນບໍ່ມີເຫດການທີ່ວ່າຊິໃຫ້ອອກໃຫ້ຫຍັງບໍ່ ຄັນເຊົ່າໄປເລື້ອຍໆນະ. ແມ່ນ. ເພື່ອຄວາມສະບາຍໃຈ. ແມ່ນ. ແລ້ວກະເຮົາກໍບໍ່ໄດ້ຊິຂົນອອກຂົນເຂົ້າ ຄັນບາງເທື່ອເຮົາເຮັດດອກຟືນດອກໄຟຮຽບຮ້ອຍແລ້ວ ບັດເພິ່ນວ່າ ເດືອນໜ້າຍ້າຍອອກເດີ ເພາະວ່າຍາດພີ່ນ້ອງຂ້ອຍຊິມາຢູ່ນີ້ ມັນເນາະ ວ່າຈັ່ງເນາະ. ມັນກໍຢ້ານເສຍເວລານະ ພີ່ນ້ອງເອີຍເນາະ. ເອົາ ກໍຖາມເບິ່ງນີ້ແຫຼະ ພີ່ນ້ອງເອີຍເນາະ ເບິ່ງລວດລາວກ່ອນມື້ນີ້ເນາະ. ແລ້ວກໍຍັງບໍ່ທັນເບິດໄດ້ເຂົ້າຂອງຂ້ອຍກໍໄດ້. ມີຫຍັງອີກແດ່? ຂ້ອຍມີແນວມາເຮັດໃຫ້ກິນນຳໃດເນາະ ເຫັນວ່າເຈົ້າເຮັດຂອງກິນແຊບ. ໂອ້ຍ ເບິດແລ້ວນີ້ ຕົວໜຶ່ງອັນນີ້ ມີໃດ. ໃຊ່ວ່າຊຽງຕາຍແລ້ວ ເຫັນໃນເຟສນະ ເຊຍໆຢູ່. ກຳລັງມາແຮງ. ບໍ່ແມ່ນບໍ່? ໂອ້. ເປັນກະແສຊື່ໆບໍ່ຊັ້ນ? ຊຽງມັນຕາຍແລ້ວນີ້ ມາແຮງໄດ໋ຊ່ວງນີ້ ພີ່ນ້ອງເອີຍ. ແຮງເລີຍເນາະ. ໂດຍ ຂ້ອຍຜິດກັນກັບເມຍຂ້ອຍກໍຍ້ອນນີ້ລະ ເມຍໂທມາຫາ FC ວ່າເຈົ້າຕາຍເດ້ເຮີ້ຍ. ເອົ້າ ແທ້ໄລ່ມາທາງຕິກຕັອກພີ້. ໂອ້. ກະແສກຳລັງມາຊ່ວງນີ້ ພີ່ນ້ອງເອີຍເນາະ ກະແສ ມາອີກເນາະ ບັກຊຽງຕາຍເລີຍເນາະ. ຊຽງໜັງໂຈນໄຟ. ກິນກ້ວຍຢູ່ນີ້ ຢ່າໂດນຜິດກັນແລ້ວ. ເອົາ ຖາມແປັບໜຶ່ງ ຖາມແປັບໜຶ່ງ ມີແນວມາອັນເຮັດໃຫ້ກິນອີກ ເນາະ ມາໃຫ້ເຮັດໃຫ້ກິນພີ່ນ້ອງເອີຍ ເນາະ ເພິ່ນຊິສະດວກເຮັດຢູ່ບໍ່ເນາະ ບ່າວລຸງເຮີມເພິ່ນພີ່ນ້ອງເອີຍ ເອົາ ຄວາມຈິງນີ້ເຮົາເອົາໂຕນີ້ມານຳເດ້ນີ້ພີ່ນ້ອງເອີຍ ນີ້ເປັນເຕັນຫຍັງ ເປັນເຕັນເຄື່ອນທີ່ເນາະ ບ່າວເຄີຍຫຼ້າໜຶ່ງ ແຕ່ຄວາມຈິງນີ້ມັນໃຫຍ່ຢູ່ເດ້ນີ້ເນາະ ຂ້ອຍເປັນຄົນຂີ້ຢ້ານແດ່ ຍັງຊິໃຫ້ລາວລອງຢູ່ນຳກ່ອນຄືນນີ້ເນາະ ມື້ໜ້າຈັ່ງວ່າກັນໃໝ່ ຫາເງິນຊື້ຜ້າຫົ່ມໃຫ້ລາວໃໝ່ກ່ອນ ເງິນເບິດມື້ນີ້ພີ່ນ້ອງເອີຍເນາະ ມາມື້ແລກກະປະເລີມໄປ 1000 ກວ່າບາດແລ້ວເນາະ ນີ້ເຕັນເຮົາກາງມື້ເຊົ້ານີ້ແຫຼະນີ້ ອັນນີ້ວ່າບ່າວເຄີຍຫຼ້າເພິ່ນຊິມາຝາກແມ່ເພິ່ນ ບ່າວຈັນຊື້ມາມື້ນັ້ນແຫຼະ ວ່າຊິເອົາມາຝາກແມ່ຢູ່ໂຮງພະຍາບານເນາະ ແມ່ຕູ້ຍາຍເພິ່ນບໍ່ສະບາຍພີ່ນ້ອງເອີຍ ຍາຍບ່າວເຄີຍຫຼ້າເນາະ ເພິ່ນເປັນໂລກຊະລາກໍແມ່ນເນາະ ບ່າວເຄີຍຫຼ້າ ໂດຍ ເພິ່ນກໍອາຍຸ ໂລກໄຕ ໂລກຫົວໃຈນຳແດ່ ໂອ້ ນີ້ໃດກໍໃຫ້ທາງແມ່ຕູ້ເພິ່ນຕະຫຼອດປອດໄພເນາະ ຢູ່ນຳລູກນຳເຕົ້າໄປອີກນານໆດ້ວຍກັນພີ່ນ້ອງເອີຍເນາະ ມື້ນີ້ກໍນີ້ແຫຼະ ຄັນບໍ່ໄດ້ເອົາໃຫ້ແມ່ເພິ່ນແລ້ວກໍຕິດຂຶ້ນມາແບບນີ້ແລ້ວກໍຊິສວຍໂອກາດໃຫ້ທາງເຖົ້າລຸງເຮີມເພິ່ນເຮັດກິນໃຫ້ເນາະ ທາງນ້ອງບຸດເພິ່ນເອົາປາໃຫ້ແດ່ໂຕໜຶ່ງໂດດ ໂອ້ຍ ພີ່ນ້ອງ ຈັກຊິເຮັດແນວໃດບາດນີ້ ກໍຈຳເປັນຕ້ອງເອົາ ແລ້ວກໍຊິໃຫ້ເພິ່ນແກງໃສ່ນີ້ ມັນຊິຖືກກັນຢູ່ບໍ່ບາດນີ້ເນາະ ຂົມລຳໆ ຢູ່ແຫຼະ ຮະ ຂົມລຳໆ ມັນຊິເຂົ້າກັນຢູ່ບໍ່ເນາະ ໄປຊັ້ນພີ່ນ້ອງເອີຍ ໄປເນາະ ເອົາໄປໜຶ່ງກ່ອນບໍ່ ນີ້ເນາະ ມາແລ້ວ ມາແລ້ວ ລຸງເຮັດອັນນີ້ໃຫ້ກິນໄດ້ບໍ່? ມັນຊິຍາກຫຍັງຕິ ໃສວ່າບັກຊຽງມັນຕາຍແລ້ວ ໂຈນບັ້ງໄຟ ໂຈນບັ້ງໄຟໄດ້ນີ້ ໂອ້ຍ ເນາະ ມັນເຮັດໃຫ້ໄດ້ກິນນີ້ ມັນຕ້ອງໃຊ້ເວລາໂຕນີ້ນະ ເພື່ອເຮົາປອກເຮົາຕົ້ມເນາະ ມັນບໍ່ໄດ້ຕົ້ມດອກ ເພື່ອເຮົາປອກແລ້ວພີ່ນ້ອງ ໜຶ່ງມາ ຊົ່ວໂມງໜຶ່ງເລີຍເພື່ອຊິໄດ້ກິນປອກ ໜຶ່ງມາໄດ້ ຂ້ອຍເວົ້າເດີ ໜຶ່ງມາມັນຕ້ອງເຂົ້າເບືອ ຢານາງ ມາໃສ່ ເອົາເປັນມື້ອື່ນຊະໂຕນີ້ນະ ມື້ອື່ນບໍ່ມີບໍ່ນະ ນີ້ແຫຼະ ສາດປານ້ອງບຸດນີ້ແຫຼະ ເອົາໃຫ້ ປາຄໍ ໂອ້ ຮະ ໂດຍ ໂອ້ຍ ໄວ້ກ່ອນ ໄວ້ກ່ອນ ໃຈໄດ້ກ່ອນ ໂອ້ຍ ເນາະ ນີ້ເດ້ຊັ້ນເນາະ ອັນນີ້ເອົາໄວ້ກ່ອນເນາະ ເອົາໄວ້ມື້ໜ້າ ມື້ອື່ນຊະ ມື້ອື່ນ ເອົາໄວ້ມື້ໜ້າຊະໂຕນີ້ ມື້ອື່ນເລີຍ ບໍ່ແມ່ນມື້ໜ້າດອກ ມື້ອື່ນຊະ ມີເວລາກ່ອນ ຈັ່ງຊັ້ນຊະ ອັນວ່າມັນຕ້ອງໃຊ້ເວລາດົນ ເຮົາເຂົ້າໂຮງເລື່ອຍເຂົາບໍ່ນີ້ ຮະ ເຮົາຕ້ອງເຂົ້າໂຮງເລື່ອຍບໍ່? ອັນນີ້ເຂົາຕ້ອງໄປຊຳແຫຼະກ່ອນນີ້ນະ ເຮົາຕ້ອງເອົາຜ້າຊຳແຫຼະໄດ້ນີ້ເນາະ ຮຽບຮ້ອຍພີ່ນ້ອງ ມັນ ຄິດວ່າຕໍ່ໄມ້ຂະຍຸງບໍ່? ແມ່ນເນາະ ມື້ອື່ນຊະບໍ່ຈັນໂຕນີ້ ຄັນບໍ່ທັນໄດ້ ຂ້ອຍຈະວ່າເຈົ້າຫິວເຂົ້າຫິວນ້ຳເນາະ ຫາແນວກິນຕໍ່ໄມ້ຊະຊະເນາະ ຂ້ອຍບອກໄວ້ແລ້ວວ່າກັບເຂົ້າມື້ກີ້ນີ້ຢ່າຟ້າວແກະ ຂ້ອຍເວົ້າຢູ່ ມັນຊິໄດ້ພໍ້ແຈ່ວບັກກອກແທ້ໆລະບາດທີນີ້ນະ ພໍ້ແທ້ເຈົ້ານະ ໂດຍ ເບິ່ງ ຂ້ອຍຄິດວ່າເພິ່ນຊິເອົາຂອງອັນແນວນັ້ນມາເນາະ ໂອ້ຍ ເວົ້າຂໍໂທດນຳພີ່ນ້ອງ ເອົາບັກຊຽງມາຝາກ ບັ້ງໄຟ ໂອ້ຍ ວ່າບັກຊຽງມັນຕາຍແລ້ວຍັງຢູ່ ຍັງຢູ່ ບໍ່ໄດ້ພີ່ນ້ອງເອີຍ ຕາມກະແສຊື່ເດີພີ່ນ້ອງເດີ ເວົ້າຂໍໂທດນຳ ເວົ້າຫຍອກກັນຊື່ເນາະ ກຳລັງມາແຮງເດ້ດຽວນີ້ເນາະ ແມ່ນ ແມ່ນ ເຮັດຫຍັງໄງ ເອົາ ມີແຕ່ວ່າ ມີແຕ່ຊິຫາຂອງຢູ່ຂອງກິນຕົວໃໝ່ຊະບັດນີ້ເນາະ ໂອ້ຍ ໃຫ້ລຸງເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ ອັນນີ້ຕົ້ມເອົາຊະເນາະ ດຽວຂ້ອຍຊິຄົວຊະ ດຽວຂ້ອຍຊິເຮັດ ນີ້ບໍ່ໃຫ້ຍາກດອກຫັ້ນນະ ເຂົ້າມັນອັນນີ້ ດຽວເມຍມາຝາກມາໃຫ້ ໂທມາຫາ ບໍ່ຕ້ອງກັບກໍໄດ້ດອກລາວ ຊື້ໄວ້ເປັນແຕະແຫຼະ ທອດ ໄກ່ໄຂ່ເປັນຄິວນຳມື້ນີ້ແຫຼະເນາະ ດຽວຊິມາສົມທົບນຳໃໝ່ມື້ໜ້າ ມາມື້ແລກມື້ນີ້ພີ່ນ້ອງ ແຕ່ວ່າຄັນຊັ້ນກະ ຄັນແຕ່ຜັກບົວຜັກຫອມບໍ່ມີເນາະ ເຮົາຂົ້ວໄຂ່ກະແຊບ ແຕ່ແກງໄຂ່ ແກງເອົາເນາະ ແກງເອົາ ແກງໄຂ່ແຊບ ພິກສົດເລີຍເນາະ ໂອ້ໂທ ແຕ່ຕະກີ້ແຕ່ຍັງນ້ອຍນະ ບໍ່ແມ່ນແຕ່ວ່າ ຊື້ພິກແຫ້ງໄດ້ບໍ່ລຸງ? ຮະ? ພິກແຫ້ງ ພິກຫວຽດໄດ້ ພິກຫວຽດ ແມ່ນແຫຼະ ພິກແຫ້ງກໍໄດ້ ອັນນີ້ເປັນ ອັນນີ້ສະເພາະເຄື່ອງຄົວເພິ່ນຢູ່ນີ້ເນາະ ຜັກກໍບໍ່ມີ ບົວບັກນາວນີ້ນະ ຊິກິນຫຍັງນະ ມັນຊື້ມາໄວ້ບໍ່ໄດ້ ມັນຫ່ຽວ ຜັກມັນຊື້ບໍ່ໄດ້ ນີ້ກໍຂໍນຳເອື້ອຍລາວພີ່ນ້ອງເອີຍ ຕູ້ເຢັນລາວ ເດ້ ບັກກອກ ໂອ້ ຕຳແຈ່ວບັກກອກ ເຈົ້າຖ້າກິນໂລດ ຂ້ອຍຊິເຮັດໃຫ້ກິນ ທອດໄຂ່ຕຳແຈ່ວບັກກອກເນາະ ຕົ້ມ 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 ອັນນີ້ໝ່ອງ ມ່ອງອັນນັ້ນເພິ່ນນີ້ພີ່ນ້ອງເອີຍ. ຂອງຄົວບໍ່ນີ້? ຂອງຄົວ. ໂອ້ຍ ມາພີ້ນີ້ພີ່ນ້ອງ ຢາກເຫັນຄົວ. ຫັ້ນນາ ນ້ຳກິນກະເບິດບໍ່ບຸນເດ້ບາດນີ້. ນ້ຳຕົ້ມເຂົາຊິເອົາໃສ່ຕົ້ມໄປນະ. ຂ້ອຍວ່າຊິຊື້ຢູ່ກີ້ນີ້ ຂ້ອຍຄິດວ່າຊຸມເຈົ້າຊື້ແລ້ວ ຂ້ອຍກໍເລີຍວ່າ ເອົ້າ ມື້ໜ້າກ່ອນວ່າເນາະ. ຂ້ອຍຢູ່ຜູ້ດຽວ ຂ້ອຍບໍ່ບຸນນຳເມືອບ້ານ ຂ້ອຍກໍບໍ່ໄດ້ຄິດວ່າຊິຊື້ຊິຫຍັງນະ. ເພິ່ນ ຮ້ານເພິ່ນຍັງຢູ່ບໍ່ເນາະ? ນີ້ຮ້ານນີ້ ຮ້ານນີ້. ອໍ ໂອເຄ ໂອເຄ ດຽວໃຫ້ບ່າວບຸນ ບ່າວບຸນເພິ່ນຍັງຊິມາຢູ່. ໂດຍ ໂດຍ ແມ່ນ. ຢູ່ບ້ານນັ້ນ ສະແລວອະ ສາລະວັນ. ໂທຫາລາວ ຢູ່ຮ້ານລາວ ຢູ່ບ້ານນັ້ນ ຕິດບ້ານສະແລວ ອັນບ່ອນພັກລາວນະ. ບ່ອນພັກລາວ. ຂ້ອຍຊວນລາວມານອນຢູ່ ລາວວ່າ ຟັງເບິ່ງກ່ອນລຸງເທີມໄວ້ ລາວວ່າ. ເພາະວ່າມື້ຄືນນີ້ຂ້ອຍກໍຊວນ ເພາະວ່າທັງບ່າວບຸນສາລະວັນ ກໍຊິຊວນມານີ້ກໍບໍ່ໄດ້ແມ່ນວ່າຢາກໃຫ້ເພິ່ນມານອນມາຫຍັງດອກ ຢາກມາໃຫ້ເປັນໝູ່ ມັນຊິດັບມື້ຄືນນີ້ນະ. ຕອນຜູ້ຢາກໃຕ້ໄຟຮຸ່ງສະລຶຢູ່ ອາກາດ ກໍບໍ່ໄດ້ມີຫຍັງ ເນາະ ທຳມະຊາດດີໆ ພີ່ນ້ອງ ສຽງ ໂດຍ ແມງໄມ້. ອັນນີ້ນີ້ຂ້ອຍອັນວ່າຊິອັນວ່າຫາສຽມມາຂຸດອອກຢູ່ ອັນຕະລາຍເດ້ອາຈານເດ້. ໂອ້ ແຂງເນາະ. ໂອ້ ມັນລົ້ມມັນຫຍັງຊີ້ນີ້ພີ່ນ້ອງ ເວລາຄ່ຳກາງຄືນເຕະ ຄ່ອຍແປງ ຄ່ອຍແປງໄປພີ່ນ້ອງ ເລັກໆນ້ອຍໆ. ໂດຍ. ເທື່ອລະກ້າວ ເທື່ອລະກ້າວເນາະ. ດຽວຊິບອກໃຫ້ບ່າວບຸນເພິ່ນຊື້ນ້ຳເປັນແພັກມາເນາະ. ໂອ້ຍ ພີ່ນ້ອງເອີຍ ນ້ຳມີພີ່ນ້ອງ ກັບມື້ນີ້ມັນຢາກຫາແນວຊື້ແນວຫຍັງຍາກແດ່ ເປັນກຸດເນາະ ກຸດຫວຽດ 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 ຮ້ານຫວຽດ ຮ້ານຫຍັງເພິ່ນເມືອເບິດເນາະ. ມັນກໍເລີຍອັນວ່າງຽບ. ໂດຍ. ຂອງກິນຂອງຢາກກໍຢາກອຶດແດ່ພີ່ນ້ອງເອີຍ. ໂດຍ. ແລ້ວດຽວມາມື້ແລກກໍເອົາ ບໍ່ເປັນຫຍັງດອກ ສ່ຳນີ້ກ່ອນ. ຕົ້ມປາຄໍ່ກໍຂ້ອຍຊິຕົ້ມເຄັມໆເອົາ. ເອົາ ໃສ່ເຂົ້າຫຼາຍໆຕິ ມັນຈັ່ງບໍ່ເປືອງບໍ່? ບໍ່ເປືອງ. ມັນຫຼາຍຄົນເດ້ ມັນກະທຳມະຊາດແຫຼະເນາະ ມັນຕົ້ມແບບວ່າໃສ່ຜູ້ດີນົວ ຜູ້ດີຫຍັງ ໝູ່ກໍຍາກກໍກິນເທື່ອດຽວເບິດແຫຼະ. ມີຄະແນນຈ້ຳໃຜຈ້ຳມັນ ດຽວບໍ່ເປັນຫຍັງພີ່ນ້ອງ ກະກິນໄດ້ຢູ່ດອກ. ໄດ້ ໄດ້. ໜຶ່ງມາກະຄືຕົ້ມປາ ສອງມາກະລຸງຊິຕົ້ມໄຂ່ ແລ້ວກະ ໄດ້ ຕຳແຈ່ວໝາກກອກ ໃຫ້ທີມງານກິນ. ໂດຍ. ໝູ່ພວກມາຢູ່ ຝາກເນື້ອຝາກໂຕແລ້ວພີ່ນ້ອງເອີຍເນາະ. ໂດຍ ສຳລັບຄລິບນີ້ກໍໂອເຄ ບໍ່ຕ້ອງເພີ່ມ ດຽວຄ່ອຍໄປແຕ່ງກິນກ່ອນເດີ. ໂອເຄ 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 ຂອບໃຈ ຂອບໃຈເນາະ. ດຽວແມ່ນ້ອງນີນີຕາມແລ້ວພີ່ນ້ອງເອີຍ. ຮອດແລ້ວ ຮອດແລ້ວ ກຳລັງພໍ່ຊິນັ່ງເຮັດ. ໂອເຄ ພີ່ນ້ອງເອີຍເນາະ ທີ່ຫຼັບທີ່ນອນເຮົາກໍຕຽມມາຄົບແລ້ວເນາະ. ຖ່າຍຄລິບຢູ່ເດີ. ສາຍສາກຟືນສາກໄຟກໍດຽວຈັ່ງວ່າກັນອີກເດ້ພີ່ນ້ອງເອີຍເນາະ. ດຽວຄ່ອຍໆເບິ່ງໄປທີລະໜ້ອຍເນາະ ປົວແປງຊ່ອຍກັນ ຜູ້ລະເລັກຜູ້ລະໜ້ອຍ ຊື້ຊ່ອຍກັນເຂົ້າມາ ມັນອາດຈະສົມບູນກວ່ານີ້ເນາະ. ຕອນນີ້ຍັງມືດຍັງມົວໜ້ອຍໜຶ່ງພີ່ນ້ອງເອີຍ ກໍເປັນທຳມະຊາດດີເນາະ ບໍ່ຕ້ອງລຸກລູອີ່ຫຍັງມາກມາຍ ເຮົາມາເຮັດວຽກພີ່ນ້ອງເອີຍເນາະ. ກະມາປະຢັດເດີ ບັດນີ້ເຂົ້າໂໝດອັນນີ້ແລ້ວ ຂ້ອຍກໍໄດ້ພີ່ນ້ອງເອີຍເນາະ ເລີ່ມບໍ່ໄຫວແລ້ວເນາະ. ທາງບ່າວເຄີຍຫຼ້າກໍໃຫ້ນອນນຳກັນກ່ອນມື້ນີ້ເນາະ. ເງິນຊື້ຜ້າຫົ່ມຜ້າແພເບິດແລ້ວພີ່ນ້ອງເອີຍ. ໄປເນາະ ກະໂອເຄຊະພີ່ນ້ອງເນາະ. ຄລິບນີ້ທາງບ່າວຈັນກໍບໍ່ຖ່າຍຍາວເນາະ ໃຫ້ເລື່ອງລາວມັນບອກເອງແລ້ວກັນພີ່ນ້ອງເອີຍເນາະ. ດຽວພຸ້ນແຫຼະ ໃຫ້ທາງບ່າວເຄີຍຫຼ້າ ຫຼືວ່າເຖົ້າລຸງເຮີມເພິ່ນຖ່າຍທຳໃຫ້ເບິ່ງຕໍ່ໄປອີກເນາະ ການປູທີ່ຫຼັບທີ່ນອນເຮົາຊິເປັນແນວໃດ ດຽວຕິດຕາມເບິ່ງນຳກັນຄລິບໜ້າເດີພີ່ນ້ອງເດີ. ເອົາ ຄລິບນີ້ທາງບ່າວຈັນເນາະ ກັບໝູ່ເພື່ອນເນາະ. ເອົາ ສະບາຍດີພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນເດີ ເຈີກັນໃໝ່ເນາະ. ໄປ. ໂດຍ.